ຢາກປາລົບເບື້ອງຕົ້ນເນາະ ວ່າຂໍ້ຄວາມເບື້ອງຕົ້ນກໍໄດ້. ພະພຸດທະສາສະໜານີ້ເກີດຢູ່ປະເທດອິນເດຍ ໂດຍເຈົ້າຊາຍສິດທັດຖະອອກບວດ ເພາະວ່າຜູ້ກ່ຽວໄດ້ສ້າງບາລະມີມາສີ່ອະສົງໄຂກັບຫຼາຍແສນມະຫາກັບ. ເພາະວ່າການສ້າງບາລະມີເປັນພຸດທະເຈົ້າມີຢູ່ສາມປະເພດ ວິປັນຍາທິກະພຸດທະ, ສັດທາທິກະພຸດທະ ແລ້ວກະວິລິຍາທິກະພຸດທະ. ສຳລັບປັນຍາທິກະພຸດທະໄດ້ໃຊ້ເວລາສ້າງຄວາມດີ ເກີດໆຕາຍໆຢູ່ສີ່ອະສົງໄຂກັບຫຼາຍແສນມະຫາກັບ ບາລະມີ 10 ທັດ ຫຼື 30 ທັດນີ້ຈັ່ງຄ່ອຍເຕັມບໍລິບູນ. ສະເພາະປັນຍາທິກະພຸດທະນີ້ມາເຕັມຢູ່ສະໄໝເປັນພະເວດສັນດອນ ຕາຍຈາກພະເວດສັນດອນແລ້ວກໍໄປເກີດຢູ່ຊັ້ນດຸສິດເທວະດາຊັ້ນທີສີ່ ໃຊ້ເວລາຢູ່ຫັ້ນດົນສົມຄວນ. ຄັນເຮົາມາທຽບກັບອາຍຸຂອງຄົນແລ້ວກໍ ເພິ່ນທຽບແນວນີ້ ຈາຕຸມະຫາລາຊິການີ້ 50 ປີຂອງມະນຸດ ເປັນມື້ໜຶ່ງຄືນໜຶ່ງຂອງຊັ້ນຈາຕຸມະຫາລາຊິກາ, 100 ປີຂອງມະນຸດ ເປັນມື້ໜຶ່ງຄືນໜຶ່ງຂອງຊັ້ນດາວະດຶງ, 200 ປີຂອງມະນຸດ ເປັນມື້ໜຶ່ງຄືນໜຶ່ງຂອງຊັ້ນຍາມາ, 400 ປີຂອງມະນຸດ ເປັນມື້ໜຶ່ງຄືນໜຶ່ງຂອງຊັ້ນດຸສິດ. ອັນນີ້ເພິ່ນສົມທຽບໃຫ້ເບິ່ງຢູ່ໃນພູມມະຈະຕຸກະ. ເພິ່ນໃຊ້ເວລາຢູ່ຈົນຈົບອາຍຸ. ເມື່ອພິຈາລະນາຄົບຖ້ວນແລ້ວກະຕາຍຫັ້ນແຫຼະ. ຄັນພາສາເຮົາ ພາສາທາງຄຳບາລີເພິ່ນເອີ້ນວ່າຈຸຕິ ກໍແປວ່າຕາຍຄືກັນ. ຈຸຕິແລ້ວກໍລົງມາເກີດ. ເພິ່ນຄົ້ນຄວ້າແລ້ວວ່າຜູ້ຊິເປັນພໍ່ເປັນແມ່ແມ່ນໃຜ? ບ່ອນຊິໄປເກີດກໍຄືຊົມພູທະວີບ ເພາະຢູ່ໃນຍຸກນັ້ນ ທະວີບໃຫຍ່ໆຢູ່ຈຸດໃຈກາງຂອງໂລກ ລະແມ່ນພູເຂົາສິເມລຸເນາະ ເປັນຈຸດໃຈກາງຂອງໂລກ. ກໍຊິວ່າເປັນຈຸດໃຈກາງ ຍ້ອນວ່າແຜ່ນດິນພົ້ນຈາກນ້ຳກ່ອນໝູ່ ລະແມ່ນເຂົາສິເມລຸ. ໝາຍຄວາມວ່າແຕ່ກ່ອນນ້ຳຖ້ວມຂຶ້ນເມືອສຸກ ບໍ່ເຫັນ ບໍ່ມີແຜ່ນດິນ. ຕໍ່ມາລົມມາພັດແດ່ ແດດມາເຜົາແດ່ ນ້ຳກໍແຫ້ງລົງ ແຫ້ງລົງ. ຍອດເຂົາສິເມລຸປາກົດກ່ອນ. ມາຊົ່ວລະດັບໜຶ່ງກໍມີແຜ່ນດິນປາກົດຂຶ້ນຢູ່ສີ່ທິດຂອງເຂົາສິເມລຸ. ບ່ອນເພິ່ນມາຖືປະຕິສົນທິນີ້ ມາຖືຢູ່ຊົມພູທະວີບ ຢູ່ທາງດ້ານໃຕ້ຂອງເຂົາສິເມລຸລາດ. ເຂົາສິເມລຸລາດນີ້ວັດຈາກໜ້າດິນຂຶ້ນເມືອຫາຍອດເຂົາຫັ້ນ ສູງ 84,000 ໂຍດ. ເວລາຊົມພູທະວີບປາກົດຂຶ້ນ ກໍມີສັດຕາຍຈາກເທວະດາແດ່ ຈາກພົມແດ່ ລົງມາເກີດ. ບ່ອນເກີດເພິ່ນລະແມ່ນກຸງກະບິລະພັດ ປັດຈຸບັນນີ້ຢູ່ປະເທດເນປານ. ກຸງກະບິລະພັດ ກຸງເທວະທະຫະ. ຄວາມຈິງຄັນໄລ່ຢູ່ສະໄໝພຸດທະການລະ ກຸງກະບິລະພັດ ກຸງເທວະທະຫະນີ້ ເພິ່ນເອີ້ນເມືອງປາຍແດນ ໃຊ້ຄຳວ່າສັກກະຊົນນະບົດ. ບ່ອນຕັ້ງເມືອງນີ້ແມ່ນດາບົດໄປຢູ່ກ່ອນ ຢູ່ປ່າໄມ້ສັກ. ບັນດາກະສັດທັງຫຼາຍຢູ່ອ້ອມຂ້າງນີ້ ບາລະມີບໍ່ພ້ອມ ເພາະວ່າຜູ້ຊິມາເປັນພໍ່ ຫຼື ເປັນແມ່ຂອງພະພຸດທະເຈົ້າ ຕ້ອງໄດ້ສ້າງບາລະມີມາໜຶ່ງອະສົງໄຂເນາະ. ບໍ່ແມ່ນເຮົາໄດ້ເຮົາໄປເກີດໂລດ. ໝາຍຄວາມວ່າຜູ້ຊິໃຫ້ກຳເນີດກໍຕ້ອງພ້ອມ ຄືແມ່ເພິ່ນນາງສິລິມະຫາມາຍາ ສ້າງບາລະມີທຳມາໜຶ່ງອະສົງໄຂ. ພໍເພິ່ນຄອດອອກມາໄດ້ 7 ມື້ ແມ່ເພິ່ນກໍຕາຍ. ເປັນຫຍັງອັນບາລະມີສູງໆປານນັ້ນ ແທນທີ່ຊິຢູ່ຊົມເຊີຍລູກຕອນເປັນພະພຸດທະເຈົ້າຈັ່ງຄ່ອຍຕາຍ, ແຕ່ວ່າອອກມາແລ້ວໄດ້ 7 ມື້ ກໍບໍ່ໄດ້ຜິດກຳຜິດຫຍັງເດ້. ຕາຍແລ້ວກໍໄປເກີດຢູ່ຊັ້ນດຸສິດ. ກໍມີຄູບາອາຈານຍຸກເກົ່າໆ ຫຼື ຍຸກປັດຈຸບັນນີ້ກໍຖຽງກັນວ່າແມ່ພະພຸດທະເຈົ້ານີ້ ບາລະມີກໍສ້າງມາຫຼາຍປານນີ້ແລ້ວ ກໍຍັງຄືວ່າຕາຍໄວແທ້. ສ່ວນໃຫຍ່ກໍນັກປາດອາຈານໃຫ້ເຫດຜົນວ່າ ຜູ້ຊິເປັນແມ່ພຸດທະເຈົ້ານີ້ ຄັນຢູ່ຕໍ່ໄປຊິມີຜູ້ມາເກີດຮ່ວມ ວ່າຊັ້ນເດ້ ຜິດຫຼັກ ເພິ່ນວ່າຊັ້ນ. ເພາະວ່າຜູ້ກ່ຽວຍັງຊິໄດ້ເປັນແມ່ຂອງພະສີອະລິຍະເມດໄຕ ໃຫ້ກຳເນີດໄດ້ແຕ່ຜູ້ດຽວ ແຕ່ລະຊາດຫັ້ນນະ. ເມື່ອເກີດມາແລ້ວກະໄດ້ 5 ມື້ ພໍ່ກະເຊີນພາມ 108 ເພາະຊ່ວງນັ້ນຖືສາສະໜາພາມ. ພະເຈົ້າສຸດໂທທະນະ ຫຼື ວົງກະສັດທັງຫຼາຍລະແມ່ນຖືພາມຫັ້ນ ຮຽນຄຳພີພາມ ຫຼັກສູດອີ່ຫຍັງຕ່າງໆ ໃນການປົກຄອງປະເທດ ກະແມ່ນພວກພາມ ພວກລຸສີເປັນຜູ້ປະດິດຄິດແຕ່ງຂຶ້ນ ສອດຄ່ອງເໝາະສົມກັບຄົນໃນຍຸກນັ້ນ. ແລະ ພາມ 108 ນີ້ບໍ່ຄືພາມບ້ານເຮົາ. ພາມນີ້ຄັນເວົ້າຕາມຄະຕິຂອງສາສະໜາພາມລະ ພວກມາເກີດເປັນພາມນີ້ ແມ່ນພະພົມເປັນຜູ້ສ້າງສາສະໜາພາມ ເຂົາເຈົ້າຖືແນວນັ້ນ. ຕະກູນພາມນີ້ເກີດຈາກປາກທ້າວມະຫາພົມ, ຕະກູນກະສັດເກີດຈາກແຂນ, ຕະກູນພໍ່ໄຮ່ພໍ່ນາ ຊາວຄ້າກຳມະກອນ ຊາວຄ້າຊາວຂາຍລະເກີດຈາກກະໂພກ, ຕະກູນສູດ ຫຼື ຈັນທານ ວັນນະຕ່ຳທີ່ສຸດນີ້ເກີດຈາກຝ່າຕີນ. ເພາະເຮົາມາຄິດເບິ່ງດູ ມັນກໍເປັນໄປໄດ້ ເພາະພາມເຂົາແຕ່ງແນວນັ້ນ. ສາສະໜາພາມນີ້ເກີດກ່ອນພຸດ ເຂົາເຈົ້າຄາດການວ່າປະມານ 5000 ປີ ແລ້ວກໍຖືຕໍ່ໆກັນມາ ຖືມາຮອດໄລຍະໃດໜຶ່ງ ແລ້ວກໍປ່ຽນສາສະດາ ປ່ຽນຈາກທ້າວມະຫາພົມມາເປັນພະອິນ, ປ່ຽນຈາກພະອິນມາເປັນພະອິສວນ, ພະນາລາຍ, ພະພິຄະເນດ ແລະ ພະອື່ນໆ ມາຮອດພີ້ໄດ້ຮອດພະສິວະ. ເວລາສາສະໜາພາມແຜ່ເຂົ້າມາສູ່ປະເທດລາວ ແມ່ນພະສິວະ. ຄັນເອີ້ນໃຫ້ເບິດນາມລະເອີ້ນວ່າພະສິວະລຶງ. ຂໍອະນຸຍາດ ລະແມ່ນອົງຄະຊາດຂອງຜູ້ຊາຍ ແລ້ວກະຄູ່ຂອງພະສິວະ ເມຍຂອງພະສິວະກໍຄືໂຍນີ. ອະໄວຍະວະເພດຂອງຜູ້ຍິງ. ຂ້ານ້ອຍໄປອິນເດຍ ຫວ່າງເຂົາເຈົ້າມອບບ່ອນພະພຸດທະເຈົ້າຕັດສະຮູ້ໃຫ້ເປັນມໍລະດົກໂລກຫັ້ນ ຢູ່ພິພິທະພັນໃຈກາງນະຄອນເດນຮີ. ໂທ້ ບໍ່ແມ່ນນ້ອຍເດ້ຫັ້ນນະ ສິວະລຶງຊິສ່ຳກັນກັບກົກໄມ້ກົກນີ້ພຸ້ນ ຍາວປະມານ 2 ເມັດປາຍ ແລ້ວກໍເຮັດຮູບໂຍນີໄວ້ທາງໜ້າ ເອົາເຈາະເຄິ່ງກາງເຄິ່ງ ແລ້ວກໍເຄິ່ງພຸ້ນເຄິ່ງພີ້ ວ່າຊັ້ນຊະ ແລ້ວກໍເອົາສາຍລວດຫັ້ນເກາະໃສ່ຕ່ອງ ພາດໄວ້ທາງເທິງ ແລ້ວກໍຍູ້ ຍູ້ອັນນີ້ໄປ ເອົານ້ຳຫົດແລ້ວກໍຍູ້ ຍູ້ໄປຫາໂຍນີຫັ້ນ. ບັດນີ້ພວກພາມກໍມາຕົງເອົານ້ຳຫັ້ນ ຖືວ່າເປັນນ້ຳມົນ ນ້ຳສັກສິດ ເອົາໄປຫົດຫົວ ເອົາໄປອາບ ເອົາໄປກິນ. ກໍໄປຢືນເບິ່ງເຂົາເຈົ້າເຮັດ ແຕ່ກໍບໍ່ຫົວຂວັນເຂົາເຈົ້າ. ສາສະໜາພາມແຜ່ເຂົ້າມາຮອດບ້ານເຮົາ ມາຮອດຍຸກນີ້ແຫຼະ ຍຸກພະເຈົ້າສິວະລຶງ. ສະນັ້ນໄປຂຸດຢູ່ຕາມໂບດພາມທີ່ເຂົາເຈົ້າສ້າງວັດສ້າງຫຍັງໄວ້ຢູ່ແຖວເມືອງຫາດຊາຍຟອງ ໄດ້ອັນນີ້ຫຼາຍໆ ຢູ່ໃນກົມຮຽນທາດຫຼວງຫັ້ນໃດກໍມີ ກ້ອນຫີນບັກຍາວໆ ເປັນຮູບສິວະລຶງ ແລ້ວກໍມີຮູບໂຍນີ. ເພິ່ນເກີດມາໄດ້ 5 ມື້ ໂອ້ 3 ມື້ ເພາະທຳອິດ ລືສີທີ່ເປັນທີ່ເຄົາລົບສັກກາລະບູຊາຂອງພະເຈົ້າສຸດໂທທະນະ ເພິ່ນເອີ້ນຫຍັງ ອະສິຕະດາບົດເນາະ ຢູ່ປ່າສັກຫັ້ນນະ ບຳເພັນສົມມະນະທຳຢູ່ຫັ້ນ. ໄດ້ຍິນຂ່າວວ່າສີທັດຖະເກີດ ເພິ່ນກໍເລີຍເດີນທາງເຂົ້າໄປໃນວັງ ຊິໄປໄຫວ້ເນາະ ໄປໄຫວ້ພະກຸມານ. ເຂົາເຈົ້າກໍຖ້ວຍຄິ້ວໆເດ້ ເຂົ້າໄປແທນທີ່ວ່າກຸມານຊິໄຫວ້ພະລືສີ ລືສີກັບໄຫວ້ ໂອ້ ກຸມານນີ້ກັບ ສະແດງອະພິນິຫານຂຶ້ນມາຢືນຢູ່ເທິງຫົວລືສີ, ລືສີກໍເລີຍຍົກມືໄຫວ້ ກໍເກີດອັດສະຈັນ ຜູ້ເຖົ້າໄຫວ້ເດັກນ້ອຍ. ໄດ້ 5 ມື້ກໍໄດ້ພາມ 108 ເຂົ້າໄປສັນພັດຕາຫານໃນວັງ ຄັດເລືອກເອົາແຕ່ພາມຜູ້ທີ່ຖ້ວຍຄິ້ວໆ ໄດ້ 108 ຫັ້ນ ຄັດເອົາແປດຄົນ ລະດັບບິກທັງມວນເດ້ຫັ້ນນະ ກໍພາກັນຖ້ວຍແຫຼະ ຕາມຫຼັກໂຫລາສາດຂອງເຂົາເຈົ້າຫັ້ນ ເກັ່ງພວກນີ້ຫັ້ນນະ. ພາມເຈັດຄົນເບື້ອງຕົ້ນນີ້ ລົງເລກລົງຫຍັງແລ້ວ ມັນອອກມາຍົກມືສອງນິ້ວ ບອກວ່າຖ້າຢູ່ຄອງຄາລະວາດ ຈະໄດ້ເປັນພະເຈົ້າຈັກກະພັດ ຄອງໃນສີ່ທະວີບໃຫຍ່ ອ້ອມເຂົາສິເນລຸ ຖ້າອອກບວດຈະໄດ້ເປັນສາດສະດາເອກໃນໂລກ. ພາມຜູ້ທີແປດເປັນພາມໜຸ່ມນ້ອຍ ລາວກໍຮຽນຈົບໄຕເພດແຕ່ນ້ອຍ ຊື່ອັນຍາໂກນທັນຍະພາມ. ລາວຕອບຄຳດຽວວ່າ ຕ້ອງອອກບວດເປັນສາດສະດາເອກໃນໂລກ ວ່າແນວນັ້ນ. ພະເຈົ້າສຸໂທທະນະ ແລະ ພະບໍລົມວົງສານຸວົງກໍເຊື່ອ ເພາະວ່າລູກກໍຊິແມ່ນລູກຫົວແກ້ວຫົວແຫວນ ຢາກໃຫ້ຄອງລາດແທນພະເຈົ້າສຸໂທທະນະ. ຫາແມ່ນົມ ໄປລອງເບິ່ງເບິດ ຜູ້ແສ້ນາງສາວຜູ້ໃດນ້ຳນົມຫວານ ຈັ່ງເອົາມາ ວ່າເອົານ້ຳນົມລ້ຽງຫຼາຍພັນຄົນ. ພໍໄດ້ 7 ມື້ ແມ່ເພິ່ນກໍສະຫວັນນະຄົດ ຕາຍໄປເກີດຢູ່ໃນຊັ້ນດຸສິດ ດຽວນີ້ເປັນຊັ້ນດຸສິດເທບພະບຸດ ເປັນຜູ້ຊາຍໄປເກີດຢູ່ພຸ້ນນັ້ນ. ມາສ້າງປາສາດສາມຫຼັງຢູ່ສາມລະດູ ລະດູຮ້ອນຫຼັງໜຶ່ງ ລະດູໜາວຫຼັງໜຶ່ງ ລະດູຝົນຫຼັງໜຶ່ງ ໃຫ້ຢູ່ ມີນາງຂັບນາງຟ້ອນ ຂັບກ່ອມຢູ່ຕະຫຼອດເວລາ. ພໍໃຫຍ່ມາກະອາຍຸ 7 ປີຂຶ້ນເມືອ ກະເອົາອັນສາດສະດາຈານເຂົ້າມາສອນຢູ່ໃນວັງເນາະ. ຜູ້ໃດໄດ້ຈື່ຊື່ສາດສະດາຈານຜູ້ນັ້ນ ອາຈານຊື່ລາວຊື່ວິສວາມິດ ບໍ່ຮູ້ແມ່ນຫຍັງ ຂ້ານ້ອຍລືມໆ ເຂົ້າມາສອນວິຊາ. ອາຈານອົງນີ້ກໍຖືວ່າລະດັບບິກສາດສະດາຈານ ຄວາມຮູ້ຢູ່ໃນຍຸກນັ້ນນະ ຖືວ່າລາວຜູ້ໜຶ່ງ ເອົາເຂົ້າມາສອນຢູ່ໃນວັງ. ຈົບຈາກຢູ່ອາຈານນີ້ແລ້ວກໍສົ່ງໄປອາຈານຕໍ່ໆໄປ ເຊີນເຂົ້າມາສອນ. ວິຊາທີ່ເພິ່ນຮຽນຢູ່ໃນຍຸກນັ້ນນະ ຖືວ່າວິຊາປົກຄອງ, ວິຊາທະຫານ, ວິຊາກະສິກຳ, ອຸດສາຫະກຳນີ້ຍັງບໍ່ທັນມີ. ວິຊາດູເລກດູໝໍ, ວິຊາທວາຍຟ້າທວາຍຝົນ, ວິຊາປູກຝັງ ແມ່ນຫຍັງແມ່ນຫຍັງ ເອົາ 18 ວິຊາ ເພິ່ນໄດ້ສຳເລັດ ໄດ້ເປັນດັອກເຕີ 18 ວິຊາຫຼັກໆ. ຍິງທະນູໝູ່ນີ້ກໍຮຽນ ໄດ້ຂີ່ມ້າຂີ່ລົວ ເຂົ້າເສິກເຂົ້າຫຍັງໝູ່ນີ້ຮຽນໄປເບິດ. ເພາະຄັນເປັນຜູ້ປົກຄອງແລ້ວ ມັນອຳນາດຂອງເຂົາເຈົ້າຢູ່ໃນຍຸກນັ້ນ ສາມອຳນາດຢູ່ກັບຜູ້ດຽວ ອຳນາດບໍລິຫານ, ອຳນາດຕຸລາການ, ອຳນາດນິຕິບັນຍັດ ຂຶ້ນຢູ່ກັບຜູ້ດຽວຫັ້ນ. ອາຍຸໄດ້ 16 ປີ ເພິ່ນຮຽນຈົບ ຈົບແລ້ວກໍມາປາລົບວ່າຊິໃຫ້ຄອງລາດແທນພໍ່ ພໍ່ຊິລາອອກ. ຄັນຄອງລາດກໍມີພິທີອະພິເສກສົມລົດພ້ອມ. ກ່ອນຂຶ້ນຄອງລາດກໍຫາຜູ້ຊິມາເປັນອັກຄະມະເຫສີ. ເພິ່ນບໍ່ໄປຫາເອງເດ້ ໃຊ້ໃຫ້ພວກອຳມາດ. ຜູ້ຍິງທີ່ຈະມາເປັນອັກຄະມະເຫສີຕ້ອງເປັນຜູ້ຍິງທີ່ສົມບູນ ທັງຮ່າງກາຍ ແລະ ຈິດໃຈ ເປັນເບັນຈະກັນລະຍານີ ງາມພ້ອມເບິດທຸກຢ່າງ. ອຳມາດອອກໄປທັງສີ່ທິດຂອງກຸງກະບິລະພັດ ທ່ານບໍ່ໄປທະວີບອື່ນ ເອົາຢູ່ໃນຊົມພູທະວີບ ກໍໄປພໍ້ສາຍມິ່ງສາຍແນນເພິ່ນເນາະ ເຂົາເຈົ້າສ້າງບາລະມີນຳກັນມາເນາະ ຊາດເປັນພະເວດກໍເປັນນາງມາທີ ມາຮອດຊາດເປັນສີທາດ ກັບຊາດມາເປັນນາງຍະໂສທະລາ ລູກຂອງພະເຈົ້າສຸປະພຸດທະ ກໍເຊື້ອສາຍລາຍລ່ອງອັນດຽວກັນເດ້ ແຕ່ວ່າແຍກກັນຢູ່ ແຍກກັນຄອງຄົນລະເມືອງ. ຖືວ່າພະເຈົ້າສຸປະພຸດທະເພິ່ນກໍມີລູກຢູ່ສາມຄົນ ຜູ້ກົກກັນພະເທວະທັດ ຜູ້ທີສອງມາກໍນາງມາຍາ ຜູ້ທີສາມມາກໍປະຊາບໍດີ. ພໍປະກອບພິທີອະພິເສກສົມລົດແລ້ວ ແລ້ວກໍຂຶ້ນຄອງລາດ ຈົນອາຍຸໄດ້ 29 ປີ ອອກທ່ຽວ ນາຍສັນນະພາໄປ ເພາະປົກກະຕິເພິ່ນບໍ່ໃຫ້ອອກຈາກວັງ ບໍ່ໃຫ້ໄປເຫັນຄົນເຖົ້າ ຄົນແກ່ ຄົນຕາຍ ຢ້ານເບື່ອໜ່າຍ ແລ້ວລັກອອກບວດ. ໄປສວນອຸທະຍານ ຝັ່ງນັ້ນແດ່ ບ່ອນຫັ້ນແດ່ ບ່ອນນີ້ແດ່. ໄປທຳອິດກໍໄປເຫັນຄົນເຖົ້າ. ໂອ້ ຄົນເຮົານີ້ເກີດມາເຖົ້າເນາະ ວ່າຊັ້ນ. ທຳອິດລາວບໍ່ຮູ້ຈັກ ໄປເຫັນຄົນເຖົ້າ ເອົ້າ ແມ່ນຄົນແນວໃດນີ້ ວ່າຊັ້ນ. ວ່າຊັ້ນ ຄົນເຮົາເກີດມາມັນກໍອາຍຸຫຼາຍໄປແລ້ວ ມັນກໍເຖົ້າແກ່. ກໍຄິດໃນໃຈວ່າເຮົານີ້ກໍຊິເປັນຄືກັນ. ເອົາກັບເຂົ້າມາ ໃຈກໍບໍ່ມ່ວນລະ ມາພິຈາລະນາ. ມື້ໃໝ່ໄປອີກ ໄປເຫັນຄົນເຈັບ ຮ້ອງທຸລົນທຸລາຍ. ເອົ້າ ເປັນຫຍັງລາວມາຮ້ອງຊັ້ນ? ໂອ້ຍ ລາວໄຂ້ ເປັນພະຍາດໜັກ. ມີຄອບຄົວ ມີລູກມີເມຍເບິ່ງແຍງ. ຄົນເຮົານີ້ເກີດມາແລ້ວກໍຕ້ອງມີເຈັບ ມີແກ່ ແລ້ວກໍມີເຈັບ. ກັບຄືນມາໃໝ່ ໄປທີສາມນີ້ ໄປພໍ້ຄົນຕາຍ. ເອົາແລ້ວ ວ່າຊັ້ນ ເປັນຈັ່ງຊີ້ຫວາ ວ່າຊັ້ນ. ວ່າຊັ້ນ ເບິດອາຍຸແລ້ວມັນກໍຕາຍ ບໍ່ເບິດມັນກໍຕາຍ. ມັນກໍເປັນແນວນີ້ ໂລກອັນນີ້. ເອົາໄປໃໝ່ອີກ ຖືວ່າສາມເທື່ອເບື້ອງຕົ້ນນີ້ມີແຕ່ເສົ້າໃຈ ພິຈາລະນາວ່າ ໂອ້ ແກ່ ເກີດ ແກ່ ເຈັບ ແລ້ວກໍຕາຍ. ໄປບັດທີສີ່ ໄປເຫັນສົມມະນະ ຕາມໃນເລື່ອງວ່າ ເທວະດາເນລະມິດໃຫ້ເຫັນ. ຄວາມຈິງແມ່ນບໍ່ເນລະມິດ ມັນກໍເປັນຈັ່ງຊັ້ນຢູ່ແລ້ວ. ສົມມະນະນີ້ສະຫງົບ. ໂອ້ ຜູ້ນີ້ຄັກເນາະ. ກັບເຂົ້າມາໃນວັງ ກໍມາຄິດ ນອນຄິດໄປຄິດມາ ພໍດີກັບມາທ່ຽວນີ້ກໍ ໂທມລາຫຸນອອກເກີດເນາະ ໄດ້ຍິນວ່າລາຫຸນເກີດ. ພໍໄດ້ຍິນເທົ່ານັ້ນແລ້ວກໍ ໃນໃຈເພິ່ນກໍຄິດໂລດວ່າ ໂອ້ ບ່ວງເກີດແລ້ວເນາະ ວ່າຊັ້ນ ບ່ວງ ບ່ວງນີ້ມັນມີຢູ່ສາມບ່ວງ ຕັນຫາຮັກລູກຄືເຊືອກຜູກຄໍ, ຕັນຫາຜົວເມຍຮັກກັນນີ້ຄືປໍຜູກສອກ, ຕັນຫາຮັກສົມບັດເຂົ້າຂອງຄືປອກສຸບຕີນ. ເພິ່ນພ້ອມເບິດທັງສາມບ່ວງ. ຜູ້ໃດຕັດບ່ວງທັງສາມອັນນີ້ອອກໄດ້ ຊິຫຼຸດພົ້ນຈາກກອງທຸກ. ຄິດໄປຄິດມານອນບໍ່ຫຼັບ ກະວ່າພໍບ່າຍ 2-3 ໂມງກໍປຸກນາສັນນະໄປ ວ່າຊັ້ນ ເຮົາຢູ່ບໍ່ໄດ້ແລ້ວ ວ່າຊັ້ນ ອອກໜີໄປບວດ ວ່າຊັ້ນ ໜີຈາກກອງທຸກ ວ່າຊັ້ນຊະ. ແຕ່ວ່າກໍບັດກ່ອນອອກ ຂອງເຂົາເຈົ້າບໍ່ໄດ້ນອນຢູ່ນຳກັນເນາະ ນາງແມ່ເພິ່ນລະນອນຢູ່ກັບລູກ. ກ່ອນຊິອອກຫັ້ນ ໄປເປີດຜ້າມ່ານເບິ່ງ ເຫັນແມ່ກັບລູກນອນຮຽງກັນຢູ່ ເທື່ອສຸດທ້າຍ. ຈາກຫັ້ນກໍອອກເລີຍ ພານາສັນນະກໍພາຂີ່ມ້າອອກຈາກວັງໄປ ຂ້າມແມ່ນ້ຳອີ່ຫຍັງ ອາຈານອີ ອະໂນມາບໍ ເວລາອອກບວດ ບວດແຕ່ງເຄື່ອງກະສັດເດ້ອອກ ດາບສີຄັນໄຊກໍຂັດແອວໄປນຳ ຂ້າມຟາກຝັ່ງນ້ຳໄປທາງນັ້ນ ແລ້ວກໍອະທິຖານ ອະທິຖານບວດ ບໍ່ມີອຸປັດຊາ ບໍ່ມີອາຈານສູດ ບໍ່ມີພະນັ່ງອັນດັບເນາະ. ຊ່ວງນັ້ນຖືວ່າມີແຕ່ສາສະນະພາມ ພວກລືສີສີໄພຫັ້ນມີ ແຕ່ວ່າບວດແບບເພິ່ນນີ້ກໍປົດເຄື່ອງກະສັດອອກ ລົງຈາກຫຼັງມ້າ ແລ້ວກໍອະທິຖານໃຈ ແລ້ວກໍເອົາດາບຕັດຜົມ ເພາະວ່າເຂົາເຈົ້ານິຍົມເຮັດຄືຜູ້ຍິງ ກໍຂອດຜົມໄວ້ທາງເທິງຫົວນີ້ ຜົມຍາວໆຫັ້ນນະ ເກົາຂຶ້ນ ເກົາຂຶ້ນ ກໍພໍດີເອົາມືໜຶ່ງ ຮຸບສົ້ນຜົມໄວ້ ແລ້ວກໍມາຕັດພຸດຂາດ ຂາດແລ້ວກໍອະທິຖານ ຖ້າຂ້າພະເຈົ້າຊິໄດ້ຕັດສະຮູ້ເປັນພະພຸດທະເຈົ້ານີ້ ຂໍຢ່າໃຫ້ເສັ້ນຜົມຂອງຂ້າພະເຈົ້າຕົກລົງດິນ ໃຫ້ບິນບົນຂຶ້ນເມືອອາກາດ ວ່າຊັ້ນເດ້ ຕາມອັນເພິ່ນແຕ່ງກອນໃສ່ຫັ້ນນະ. ພະອິນໂລດຮູ້ ເອົາອູບຄຳລົງມາຮອງຮັບເອົາເສັ້ນຜົມ ຂຶ້ນເມືອບັນຈຸໄວ້ຢູ່ຊັ້ນດາວະດຶງ. ທີ່ເຮົາຮູ້ວ່າທາດເກດແກ້ວຈຸລາມະນີ. ຈຸລານີ້ໝາຍເຖິງມວຍຜົມຫັ້ນແຫຼະ. ຈາກຫັ້ນແລ້ວກໍຊົງເຄື່ອງກະສັດ, ຊົງດາບ, ຊົງເຄື່ອງ, ຊົງສ້ອຍສັງວານໃຫ້ນາຍສັນນະ ເອົາກັບເມືອ ບອກວ່າເຮົາອອກບວດແລ້ວ. ມາກັນທະກະນີ້ ປາກົດວ່າກັ້ນໃຈຕາຍວ່າຊັ້ນເດ ບໍ່ຍອມກັບ ຕາຍຢູ່ກັບທີ່ຫັ້ນ ເພາະວ່າອັນຄູ່ຊີວິດເຂົາເຈົ້າ ໃນເວລາເພິ່ນມາເກີດ ມັນມີສິ່ງທີ່ເກີດພ້ອມວັນທັນຍາມດຽວກັນຫັ້ນ ຫົກຢ່າງບໍ ຫຼືເຈັດຢ່າງ ຂ້ານ້ອຍກໍລືມ. ອັນໜຶ່ງລະແມ່ນຕົ້ນສີມະຫາໂພ, ທີສອງເຈົ້າຊາຍ, ທີສາມນາຍສັນ, ທີສີ່ມ້າກັນທະກະ, ຫ້າ ຫົກ ເຈັດ ຈັກແມ່ນຫຍັງແຫຼະ ລືມໄປ ໃຫ້ໄປຊອກເອົາເອງເດີ. ນາຍສັນລາວກໍບໍ່ຢາກມາ ຂໍໄປນຳເພິ່ນກໍບໍ່ໃຫ້ໄປ ບໍ່ ເຮົາໄປຜູ້ດຽວ. ຖ້າເຈົ້າເອົາມ້າເອົາໝູ່ນີ້ກັບຄືນມາສົ່ງພະລາຊາ. ລາວກໍນຳເອົາເຄື່ອງຊົງຂອງກະສັດເມືອ. ພະເຈົ້າສຸໂທທະນະຈຶ່ງຄ່ອຍຮູ້ນາງປະຊາບໍດີຜູ້ເປັນແມ່ລ້ຽງ ເພາະວ່າເວລາແມ່ຕາຍແລ້ວລະ ທາງເຈົ້າຊີວິດທັງຫຼາຍ ບໍ່ວ່າພະເຈົ້າສຸໂທທະນະ ຫຼື ພະເຈົ້າປ້າເຈົ້າລຸງ ເຈົ້າອາເຈົ້າອາວ ເຈົ້າພໍ່ເຖົ້າແມ່ເຖົ້າ ກໍມອບນາງປະຊາບໍດີ ນ້ອງນາງມາຍາຫັ້ນ ມາເປັນຜູ້ລ້ຽງ. ປະຊາບໍດີນີ້ ເວລາມາລ້ຽງກໍຖືວ່າມາເປັນແມ່ຂອງພະພຸດທະເຈົ້າ ເປັນເມຍຂອງພະເຈົ້າສຸໂທທະນະ ກໍໄດ້ລູກນຳພະເຈົ້າສຸໂທທະນະ ຊາຍໜຶ່ງຍິງໜຶ່ງ. ຜູ້ໜຶ່ງຜູ້ຊາຍຊື່ວ່ານັນທະ ບໍ່ແມ່ນອານົນເດ້ ນັນທະ. ຜູ້ທີສອງຜູ້ຍິງນີ້ລູກປະນັນທາ ນີ້ລູກຂອງນາງປະຊາບໍດີ. ຄັນອອກບວດແລ້ວກໍສະແຫວງຫາບ່ອນປະຕິບັດທຳ ສະແຫວງຫາຄູອາຈານ ຫຼາຍໆອາຈານຢູ່ໃນຍຸກນັ້ນ. ຍຸກນັ້ນຜູ້ຖືຕົວເອງອອກບວດ ເປັນລືສີ ເປັນດາບົດ ເປັນແມ່ນຫຍັງຕໍ່ຫຍັງນະ ກໍສະແຫວງຫາໂມກຂະທຳ. ຄຳວ່າໂມກຂະທຳໂຕນີ້ລະໝາຍເຖິງພະນິບພານ ບໍ່ແມ່ນແນວອື່ນ. ຜູ້ປະຕິບັດໄປເຖິງໂຕນັ້ນລະ ຖືວ່າຕາຍແລ້ວບໍ່ເກີດອີກຫັ້ນແຫຼະ. ແຕ່ວ່າອາຈານຢູ່ໃນຍຸກນັ້ນທີ່ດັງໆ ມີຊື່ສຽງ ມີລູກສິດລູກຫາບັກຫຼາຍໆ ໄປປະຕິບັດນຳນີ້ ຫ້າ ຫົກ ເຈັດທ່ານ. ແຕ່ວ່າການປະຕິບັດເຂົາເຈົ້າບໍ່ແມ່ນທາງໄປບັນລຸພະນິບພານ ປະເພດໃຊ້ເວດມົນກົນຄາຖາທ່ອງນັ້ນທ່ອງນີ້ໄປຕາມແບບລືສີ. ຫຼືບໍ່ດັ່ງນັ້ນກໍຜີກອອກໄປຢູ່ໃນສອງລັກສະນະ. ລັກສະນະໜຶ່ງໃນແບບທໍລະມານຕົນໃຫ້ໄດ້ຮັບຄວາມລຳບາກ ອາດຊິໄປນອນເທິງໜາມ ເອົາໜາມມາກອງໄວ້ຫຼາຍໆສູງໆ ແລ້ວກໍແກ້ເຄື່ອງອອກ ແລ້ວກໍຂຶ້ນນອນກິ້ງຢູ່ເທິງໜາມ ໃຫ້ໜາມມັນປັກ ບໍ່ໃຫ້ມີຄຳວ່າເຈັບ. ເລືອດອອກໄດ້ຫຼາຍເທົ່າໃດແຮ່ງໝໍຊິໄດ້ບັນລຸ. ບາງອາຈານກໍ ເຂົາເຈົ້າຫາກຕິກັນເອງເດ້ນະ ຜູ້ໃດກໍວ່າຜູ້ໃດບັນລຸ. ຄັນຖາມວ່າອາຈານພະກຸທະກັບເຈົ້າໃຜເກັ່ງກ່ອນ? ໂອ້ຍ ບັກນັ້ນບໍ່ເຂົ້າທ່າ ສູ້ຂອງເຮົາບໍ່ໄດ້ ເຮົານີ້ເຖິງໂມກຂະທຳ. ຈຳນວນໜຶ່ງກໍຕິພວກທໍລະມານຕົນວ່າບໍ່ແມ່ນ ມັນຕ້ອງເຮັດໃຫ້ມັນສະໜຸກສະໜານ ສົມບູນດ້ວຍກາມມະຄຸນອາລົມ. ເຮັດໄປກໍເອົາອົດເຂົ້າ ມີແຕ່ຊິຕາຍລູກດຽວ. ແຕ່ບັດເພິ່ນກັບມາກິນເຂົ້າຄືນນີ້ ຕອນນີ້ລະລືສີຫ້າຕົນລັກໜີຈາກ ເພາະລືສີນີ້ ອັນຍາໂກນທັນຍະນີ້ຖືວ່າເຂົ້າທວຍເນາະ ວັບພາ ພັດທິຍາ ມະຫານາມະ ອັດສະສິນີ້ຖືວ່າເປັນລູກຫຼານຂອງຄະນາຈານທີ່ເຂົ້າໄປທວຍລັກສະນະ ຖືວ່າ ໂອ້ຍ ເຮົາເຖົ້າແລ້ວ ສິດທັດຖະຊິໄດ້ບັນລຸນີ້ ເຮົາກໍຕາຍແລ້ວ ວ່າຊັ້ນ. ສັ່ງລູກສັ່ງຫຼານໄວ້ ຄັນຜູ້ນີ້ອອກບວດ ພວກລູກຫຼານຫັ້ນບວດນຳເພິ່ນເດີ ຕິດຕາມເພິ່ນໄປ. ບັດເພິ່ນມາເຊົາອົດກິນເຂົ້າ ມາພິຈາລະນາຄືນໃໝ່ວ່າເຮັດສອງແບບທີ່ຜ່ານໆມາໃນສັງຄົມຍຸກນັ້ນນີ້ ບໍ່ແມ່ນເສັ້ນທາງໃຫ້ໄດ້ບັນລຸມັກຜົນນິບພານ. ຕອນກັບມາກິນເຂົ້າ ມີເຫື່ອມີແຮງແລ້ວ ມາພິຈາລະນາໃນທາງພາຍໃນ. ການປະຕິບັດແຕ່ກ່ອນນີ້ ເອົາເລື່ອງທາງນອກເຂົ້າມາກ່ຽວຂ້ອງ ເອົາວ່າເອົາບັນຍັດເຂົ້າມາກ່ຽວຫຼາຍ ປະຕິບັດບໍ່ເຖິງປະລະມັດ ກໍບໍ່ແມ່ນເສັ້ນທາງໃຫ້ໄດ້ບັນລຸ. ບັດກັບມາພິຈາລະນານີ້ ເພິ່ນໃຊ້ອຸປະມາຫຼາຍແນວ ຂ້ານ້ອຍກໍຢາກລືມ ໄປຄົ້ນຄວ້າຕອນເພິ່ນຊິມາບຳເພັນວິປັດສະນານີ້ນະ ແຕ່ພິຈາລະນາເຂົ້າມາໃນໂຕ ໃນກາຍກັບໃຈ ເຂົ້າມາໃນນີ້ ຈັ່ງຄ່ອຍມາເຫັນກົດເກນຂອງໄຕລັກ ເອີ້ນວ່າເຫັນອະນິດຈັງ ທຸກຂັງ ອະນັດຕາ. ແຕ່ກ່ອນຫັ້ນມັນມີແນວບັງ ກິເລດບັງຕາ ບັດຄົ້ນລົງໄປເລິກໆແລ້ວນັ້ນ ຈັ່ງຄ່ອຍພໍ້ ໂອ້ ສັງຂານຮ່າງກາຍພ້ອມດ້ວຍຈິດໃຈນີ້ມັນບໍ່ທ່ຽງ ເປັນທຸກ. ຄົນນີ້ມີເກີດຂຶ້ນມາແລ້ວກໍມີແກ່ ມີເຈັບ ມີຕາຍ ຕາຍແລ້ວເກີດຕໍ່ອີກ. ເມື່ອສະພາບມັນເປັນໄປຄືແນວນັ້ນ ອັນແນວທີ່ຕາຍແລ້ວມັນບໍ່ເກີດອີກ ມັນກໍຕ້ອງມີຫັ້ນເດ້. ຄັນມີຊິເຮັດແນວໃດ? ລົງມາໝ່ອງນີ້ ເພາະວ່າຢູ່ໃນໂລກມັນຕ້ອງມີຂອງຄູ່ກັນ. ຕົວຢ່າງ ມີກາງເວັນມັນກໍມີກາງຄືນ ມີແຈ້ງກໍມີມືດ ມີເກີດມັນກໍຕ້ອງມີຕາຍ. ບັດນີ້ຄັນຕາຍແລ້ວບໍ່ເກີດອີກເດ້ ກໍມາເຫັນກົດເກນຂອງຮ່າງກາຍ ແລະ ຈິດໃຈ ຕົກຢູ່ໃນລັກສະນະສາມ ເອີ້ນວ່າໄຕລັກສະນະ. ໜຶ່ງ ອະນິດຈັງ ຄືຄວາມບໍ່ທ່ຽງ, ສອງ ທຸກຂັງ ທົນຢູ່ບໍ່ໄດ້, ສາມ ອະນັດຕາ ທີ່ເຮົາຖືວ່າເປັນຕົວເປັນຕົນ ທີ່ແທ້ບໍ່ແມ່ນ, ມັນເລື່ອງບັນຍັດ ເລື່ອງສົມມຸດຂຶ້ນມາ ທີ່ແທ້ມັນບໍ່ມີ. ພິຈາລະນາຕົວນີ້ແລ້ວກໍຊອກເດີນທາງມາທາງນິຄົມ ເພິ່ນເອີ້ນວ່າອຸລຸເວລາເສນານິຄົມ ບ່ອນແຖວໆກົກໂພ. ຜູ້ໄປເບິ່ງທົ່ງອັນນັ້ນກໍງາມໆເດ້ ປ່າໄມ້ຢູ່ລຽບທົ່ງກໍງາມ ທົ່ງນາກໍຮາບພຽງພຽງງາມ. ມາເຫັນສະຖານທີ່ດັ່ງກ່າວແລ້ວວ່າເໝາະສົມ ເໝາະສົມທີ່ຈະເຂົ້າປ່າແຖວໆນີ້ລະ ບຳເພັນສົມມະນະທຳ ອາກາດກໍພໍດີພໍເໝາະ. ມາຮອດມື້ໜຶ່ງກໍເດີນທາງມາຮອດຟາກຝັ່ງນ້ຳ ຕົ້ນໂພ ຕົ້ນໂພຢູ່ຟາກນັ້ນ ຟາກທາງນີ້ກໍມີຕົ້ນໂພຕົ້ນໄຮ. ຜ່ານມາທາງບ້ານນາງສຸດສະດາ ນາງອັນນີ້ພໍ່ແມ່ລາວກໍເປັນມະຫາເສດຖີ ເສດຖີຊຸມນີ້ກໍມີຂ້າທາດ ບັນດາເສດຖີນີ້ກໍມີຂ້າທາດບໍລິວານບັກຫຼາຍໆ ເຮັດໄຮ່ເຮັດນາໃຫ້ເພິ່ນຫັ້ນສະບາຍ. ພໍ່ແມ່ນາງສຸດສະດານີ້ກໍຄືກັນ ກໍສະບາຍ ເພາະວ່າທົ່ງນາລາວກໍບັກກວ້າງໆ ຍາມເຮັດໄຮ່ເຮັດນາກໍມີແຕ່ພວກຂ້າທາດມາເຮັດໃຫ້ພວກທາດກິນຕາມສົມຄວນເນາະ ບໍ່ເອົາປຽບຫຼາຍ. ດັ່ງນີ້ເວລາລາວໃຫຍ່ເປັນສາວ ລູກສາວດຽວ ກະອັນນີ້ກະຢູ່ໃນຮີດຄອງປະເພນີ ຜູ້ຍິງຜູ້ຊາຍໃຫຍ່ເປັນບ່າວເປັນສາວມາກະສ້າງຄອບຄົວ. ລາວກໍມາຄິດວ່າ ຄັນເຮົາສ້າງຄອບຄົວນີ້ ຜູ້ຊິມາເປັນຜົວເຮົານີ້ຕ້ອງມີຕະກູນສະເໝີກັນ ນີ້ເຂົາເຈົ້າຖືແນວນັ້ນ. ຕະກູນສະເໝີກັນນີ້ເອົາຫຍັງມາເປັນເຄື່ອງວັດ? ເອົາດ້ານເສດຖະກິດ ເອົາເງິນ ເອົາຊັບສົມບັດເນາະ ມາເປັນໂຕວັດ. ພໍ່ແມ່ລາວກະຖືວ່າເປັນເສດຖີ ມີເງິນຄຳ ໄຮ່ນາຮົ້ວສວນ ແມ່ງົວໂຕຄວາຍ ຂ້າທາດບໍລິວານບັກຫຼາຍໆເຮັດໃຫ້. ທາງອອກທີ່ດີທີ່ສຸດ ທີ່ໝັ້ນໃຈຂອງຄົນຢູ່ໃນຍຸກນັ້ນ ເອົາຖືພາມ ແລ້ວກໍມີຖືຜີຖືອາຮັກນຳ. ຢູ່ບໍ່ໄກຈາກບ້ານລາວປານໃດ ສ່ຳນີ້ ສ່ຳປາກຕູໂຂງນີ້ເດ້ ມັນມີດອນຢູ່ຮິມນ້ຳຫັ້ນ. ດອນນັ້ນເຂົາເອີ້ນວ່າດອນປູຕາ ຄັນແມ່ນບ້ານເຮົາ ກໍຖືວ່າມີອາຮັກ ມະເຫສັກ ຜູ້ສັກສິດ ຜູ້ດົນບັນດານໃຫ້ໄດ້ຕາມຄວາມມັກຄວາມປາດຖະໜາ ສະຖິດຢູ່ຫັ້ນ. ຊາວບ້ານຊາວເມືອງກໍຄັນຕ້ອງການຫຍັງກໍໄປບະບົນຢູ່ຫັ້ນ. ຢາກເບິ່ງຮູບໜຶ່ງກໍຄືກັນກັບພວກເຮົາເຮັດຢູ່ກັບວັດສີເມືອງຊີ້ແຫຼະ. ບໍ່ຈັກແມ່ນຫຍັງຕໍ່ຫຍັງເຕັມຢູ່ບ່ອນຫັ້ນ. ຊຸມຂ້ານ້ອຍໄປນີ້ ເຂົາເຈົ້າກໍໄປບົນບານເດ້ ໄທບ້ານນັ້ນກໍດີ. ສຸດແລ້ວແຕ່ໃຜມີຖົ່ວມີງາມີຫຍັງກໍເອົາໄປບົນບານ ໃຫ້ໄດ້ສົມຄວາມມັກຄວາມປາດຖະໜາ. ທາງນີ້ລາວກໍໄປບົນໄວ້ວ່າ ຖ້າຂ້າພະເຈົ້າອາຍຸພໍແຕ່ງດອງ ຂໍໃຫ້ໄດ້ຜົວຜູ້ທີ່ມີຖານະທາງດ້ານເສດຖະກິດຕະກູນສະເໝີກັນ ວ່າຊັ້ນຊະ. ຖ້າໄດ້ລູກຜູ້ຫົວປີ ກໍຂໍໃຫ້ໄດ້ລູກຜູ້ຊາຍ ຂໍບົນໄວ້ແນວນັ້ນ. ຖ້າຫາກວ່າທ່ານຊິດົນບັນດານໃຫ້ຂ້າພະເຈົ້າໄດ້ຕາມຄວາມມັກຄວາມປາດຖະໜາ ແລະ ຂ້າພະເຈົ້າຊິແກ້ບາແກ້ບົນຢ່າງສົມສັກສີ. ຜ່ານຈາກການບາບົນໄປບໍ່ເຫິງ ກໍຕະກູນທີ່ມີຖານະສະເໝີກັນກໍມາຂໍ ຂໍແລ້ວກໍທຳພິທີແຕ່ງດອງ ຕາມປະເພນີຂອງພາມຫັ້ນແຫຼະ. ຢູ່ມາໄດ້ປີໜຶ່ງກໍພໍດີລາວເກີດລູກ ໄດ້ລູກອອກມາແລ້ວເປັນຜູ້ຊາຍອີ່ຫຼີ. ຄວາມຕັ້ງໃຈທີ່ລາວຕັ້ງໄວ້ໂລດ ສົມບູນ ແລ້ວກະຕຽມເດ້ ແຕ່ລະຕັ້ງທ້ອງ ຊື້ແມ່ງົວ ງົວນົມນີ້ ງົວຮີດເອົານ້ຳນົມນີ້ນະ 100 ແມ່ ເອົາມາຍາມມື້ເຊົ້າ ຮີດຈາກໂຕທີໜຶ່ງໄປໃຫ້ໂຕທີສອງກິນ ຮີດຈາກໂຕທີສອງໄປຫາໂຕທີສາມ ຈົນຮອດໂຕທີ 100 ໄປຮອດໂຕທີ 100 ນີ້ ຮີດເອົານ້ຳນົມ ແລ້ວເອົາມາເຮັດເຂົ້າມະທຸກະຍາດ ມັນຊິມີນ້ຳນົມ ນ້ຳອ້ອຍ ນ້ຳຕານ ນ້ຳມັນເນີຍ ກັບເຂົ້າ ເອົາມາສົມກັນ ແລ້ວກໍເອົາມາກວນເຂົ້າໃສ່ກັນ ເພິ່ນເອີ້ນວ່າເຂົ້າມະທຸກະຍາດ. ກວນແລ້ວ ແລ້ວກໍເອົາໃສ່ພະທາດທອງຄຳ ຕື່ນເຊົ້າມາກໍ ພໍແຕ່ລະມື້ລະມື້ ລາວໃຫ້ຊາວໄຊໄປກວາດເດີ່ນບ່ອນຫໍຫັ້ນໃຫ້ແປນໄວ້ແຕ່ລະມື້ ຄອຍຈອບເບິ່ງວ່າມະເຫສັກເພິ່ນຢູ່ບໍ່ ຫຼືບໍ່ຢູ່. ເມື່ອລາວກວນເຂົ້າມະທຸກະຍາດແລ້ວ ແລ້ວກໍ ລາ ວ່າຊັ້ນ ມຶງອອກໄປເບິ່ງດູວ່າເພິ່ນມາແລ້ວບໍ່ ວ່າຊັ້ນ ມະເຫສັກຫັ້ນນະ. ມື້ນີ້ຊິເອົາເຂົ້າມະທຸກະຍາດໄປເຄນເພິ່ນແກ້ບາ. ເພິ່ນມື້ນັ້ນເດີນທາງມາກໍພໍດີມາພັກຢູ່ເຫງົ້າໄມ້ເຫງົ້ານັ້ນ. ພັກຢູ່ຫັ້ນ ລາວກໍ ແມ່ອອກນ້ອຍລາວໄປເຫັນ ລາວກໍຕື່ນ ທັງຕື່ນທັງຢ້ານ ແລ່ນກັບເຂົ້າມາບ້ານ ບອກວ່າ ຍາແມ່ເອີຍ ວ່າຊັ້ນ ເພິ່ນມາຄອຍຖ້ານັ່ງເຫຼືອງເອີເຮີຢູ່ ວ່າຊັ້ນ ຊິຟ້າວໄປ ວ່າຊັ້ນ ກໍຟ້າວຈັດແຈງ ແລ້ວກໍບໍລິວານກໍພາໄປ. ລາວກໍຖືຖາດເຂົ້າມະທຸກະຍາດໄປ ໄປເຫັນເພິ່ນນັ່ງຢູ່ ໂອ້ ວ່າຊັ້ນ ໄປກັບເດີນປະທັກຂິນສາມຮອບ ແລ້ວກໍເວົ້າລະ ສິ່ງໃດທີ່ຂ້າພະເຈົ້າປາດຖະໜາ ໄດ້ມາຮ້ອງຂໍຢູ່ນີ້ ແຕ່ມື້ນັ້ນ ວັນນັ້ນ ເດືອນນັ້ນ ປີນັ້ນ ມາຮອດມື້ນີ້ ຂ້າພະເຈົ້າໄດ້ສົມຄວາມປາດຖະໜາແລ້ວ ວ່າຊັ້ນ. ໝາຍຄວາມວ່າຜົວກໍໄດ້ຜົວຕະກູນ ຖານະທາງເສດຖະກິດຄືທໍ່ກັນ ລູກກໍໄດ້ລູກຜູ້ຊາຍ ທ່ານບັນດານໃຫ້ຂ້າພະເຈົ້າໄດ້ສຳເລັດຕາມຄວາມປະສົງ. ຂ້າພະເຈົ້າຂໍແກ້ບາທີ່ບາເອົາໄວ້ ຍື່ນຖາດພະເຂົ້າມະທຸກະຍາດເຂົ້າໄປຖວາຍ ເພິ່ນກໍຮັບ ຮັບແລ້ວແທນທີ່ຊິຖາມ ເຈົ້າໄດ້ນັ້ນໄດ້ນີ້ ໄດ້ຫຍັງ ເຈົ້າປາດຖະໜາຫຍັງ ກໍບໍ່ໄດ້ຖາມ ມີແຕ່ສັງເກດກິລິຍາຂອງແມ່ອອກນັ້ນ ລາວດີໃຈພູມໃຈໄດ້ສົມຄວາມປາດຖະໜາ. ຖວາຍແລ້ວ ລາວກໍຖອຍອອກມາ ແລ້ວກໍເບິ່ງເພິ່ນ ແລ້ວກໍເດີນທາງກັບ ແຕ່ວ່າກໍຫຼຽວຫຼັງເບິ່ງ ຢ້ານເພິ່ນບໍ່ກິນໃຫ້. ຫຼັງຈາກທີ່ນາງອອກໄປແລ້ວ ເພິ່ນກໍມາຄິດວ່າຊິເຮັດແນວໃດ ກໍເລີຍເຂົ້າມະທຸກະຍາດຢູ່ໃນພະທາດທອງຄຳຫັ້ນ ກໍເອົາມາປັ້ນເປັນ 49 ປັ້ນ ແລ້ວກໍຍ່າງລົງໄປທາງຝັ່ງນ້ຳ ກໍບໍ່ໄກຈາກຕົ້ນໄມ້ໄປຫາຝັ່ງນ້ຳ ສ່ຳຫົນທາງນີ້ ໄປນັ່ງສັນຢູ່ຫັ້ນ ຕາຍໂລດເບິດທັງ 49 ປັ້ນ. ສັນແລ້ວ ແລ້ວກໍມີກຳລັງວັງຊາ ມີເຫື່ອມີແຮງຂຶ້ນກວ່າແຕ່ເກົ່າ ກໍເລີຍຍ່າງຕໍ່ລົງໄປຝັ່ງນ້ຳ ອະທິຖານ ຖ້າຂ້າພະເຈົ້າຈະໄດ້ຕັດສະຮູ້ເປັນພະພຸດທະເຈົ້າໃນຄືນນີ້ ຂໍໃຫ້ທາດນີ້ໄຫຼທວນກະແສນ້ຳຂຶ້ນເມືອທາງເໜືອ ວ່າແນວນັ້ນ. ກໍເປັນຄືຄຳອະທິຖານອີ່ຫຼີ ໄຫຼໄປຈາກເພິ່ນນັ່ງຢູ່ຂຶ້ນເມືອປະມານ 10 ປາຍວານີ້ ທາດກໍຈົມລົງໃນນ້ຳ ເພິ່ນກໍໝັ້ນໃຈລະ. ກັບຈາກຫັ້ນມາກໍຫາບ່ອນພັກຜ່ອນເຊົາມີແຮງ ອິລິຍາບົດແດ່ ແລ້ວກໍຕອນບ່າຍກໍຂ້າມແມ່ນ້ຳໂຕນັ້ນໄປ. ຫັ້ນກວ້າງເດ້ລະແມ່ນ້ຳໂຕນີ້ ຄັນຊ່ວງຂ້ານ້ອຍໄປຄືຊິແມ່ນຈາກຝັ່ງນີ້ໄປຫາຝັ່ງນັ້ນ ຊິມີປະມານຈັກເກືອບ 2 ຫຼັກກິໂລແມັດ. ຍ່າງຂ້າມໄປ ຮົາຊິໄປຫາກົກໂພນີ້ ຈາກຝັ່ງນ້ຳໄປຫາກົກໂພນີ້ຊິປະມານ ມັນກໍມີທົ່ງນາຂັ້ນ ແລ້ວກໍຈັ່ງຄ່ອຍເກີຍຂຶ້ນໄປປ່າ ໄປຈັ່ງໄປຫາກົກໂພ ຊິປະມານຫຼັກປາຍ. ຜ່ານທົ່ງນານັ້ນໄປ ອັນພາມສອງຄົນລະຫາບຫຍ້າ ເພິ່ນເຂົາເຈົ້າໄປກ່ຽວຫຍ້າ ລະເຮັດເປັນມັດເປັນນັ້ນ ຫາບຜ່ານມາສວນທາງ. ຜູ້ນີ້ກໍຍ່າງສັງລວມໄປ ພໍດີໄປເຈີກັນ ຖາມວ່າ ທ່ານຊິໄປໃສ ວ່າຊັ້ນ. ຜູ້ມີອາການກິລິຍາສະຫງົບນັ້ນນີ້ ຂ້າພະເຈົ້າຊິຫາບ່ອນປະຕິບັດທຳ ວ່າຊັ້ນ. ໜ້າເຫຼື້ອມໃສກິລິຍາອາການຂອງເພິ່ນຫັ້ນນະ. ໂອ້ຍ ວ່າຊັ້ນ ເຮົາລະບໍ່ມີຫຍັງໃຫ້ທານ ເຂົ້ານ້ຳກໍເບິດແລ້ວ. ເອົາຫຍ້ານີ້ຊະ ວ່າຊັ້ນ. ກໍເລີຍປົງຫາບຫຍ້າ ກໍແບ່ງຫຍ້າອອກມາເປັນແປດກຳ ມັດດີໆ ແລ້ວກໍມອບຫຍ້າແປດກຳໃຫ້. ເພິ່ນກໍຮັບເອົາອັນນັ້ນລະໄປ ໄປຮອດກົກໂພ ແລ້ວກໍເລີຍວ່າ ສັງເກດເບິ່ງແລ້ວມັນບ່ອນແລ້ວ ເພາະກົກໂພກໍເກີດພ້ອມດຽວກັນກັບເພິ່ນເດ້. ຍ່າງເບິ່ງທາງດ້ານເໜືອກໍດິນຍ່ຽງ, ທາງດ້ານໃຕ້ກໍຍ່ຽງ, ດ້ານຕາເວັນຕົກກໍຍ່ຽງ, ໄປດ້ານຕາເວັນອອກ ຮາບພຽງພຽງງາມ. ກໍເລີຍຄວ້ານຫຍ້າຄາດີໆລົງ ແລ້ວກໍຊ້ອນກັນນະ ອະທິຖານ ຖ້າຂ້າພະເຈົ້າຊິໄດ້ຕັດສະຮູ້ເປັນພະພຸດທະເຈົ້າ ຢູ່ກ້ອງກົກໂພນີ້ ຂໍໃຫ້ຄວ້ານຫຍ້າຄານີ້ສຳເລັດເປັນລັດຕະນະບັນລັງ ບັນລັງແກ້ວເຈັດປະການ. ກໍປາກົດວ່າໄດ້ເປັນຂຶ້ນມາ ພໍດີ 6 ໂມງແລງກໍຂຶ້ນນັ່ງ ແລ້ວກໍອະທິຖານຈິດ ຂ້າພະເຈົ້າຊິນັ່ງຢູ່ນີ້ ເລືອດເນື້ອເອັນກະດູກມັນຊິເປື່ອຍຊິເພພັງໄປກໍຕາມ ຖ້າບໍ່ໄດ້ບັນລຸທຳແລ້ວ ຊິບໍ່ລຸກຈາກບ່ອນນີ້ ຕາຍກໍຂໍຕາຍຢູ່ນີ້. ກໍເປັນຄືວ່າເດ້ ເພາະວ່າເອົາຫຼັກອະນິດຈັງ ທຸກຂັງ ອະນັດຕາມາຄົ້ນຄວ້າແລ້ວ ລະເຂົ້າໃຈກົດເກນຂອງຮ່າງກາຍ ແລະ ຈິດໃຈ ກໍເລີຍມານັ່ງກຳນົດລົມຫັນໃຈເຂົ້າອອກ ກໍເປັນກາຍານຸປັດສະນາສະຕິປັດຖານ ນັ່ງບໍ່ພິກບໍ່ປີ້ນ 12 ຊົ່ວໂມງ. ອາຈານອີ ເຮັດຈັ່ງໃດຈັ່ງນັ່ງໄດ້ທົນກະດໍ 12 ຊົ່ວໂມງ? 4 ຊົ່ວໂມງຕົ້ນນີ້ ປັນຍາເກີດຂຶ້ນ ເພິ່ນເອີ້ນວ່າບຸບເພນິວາສານຸສະຕິຍານ. ປັນຍາປະເພດນີ້ເກີດຂຶ້ນນີ້ ລະນຶກຊາດຖອຍຫຼັງໄດ້ບໍ່ມີກຳນົດ ວ່າແຕ່ກ່ອນຫັ້ນເຄີຍເກີດເປັນອີ່ຫຍັງແດ່ມາ ໂອ້ ໄດ້ເປັນຍິງເປັນຊາຍ ເປັນຄົນເປັນສັດ ເປັນເທວະດາອິນພົມ ມີອາຊີບແນວໃດ ເຮັດອີ່ຫຍັງຢູ່ໃສ ເຂົ້າໃຈເບິດ. ບໍ່ແມ່ນເດົາ ບໍ່ແມ່ນດົນ ເຫັນແຈ້ງຄືກັນກັບວ່າໂຕເອງນີ້ຢູ່ໃນອັດຕະພາບແນວນັ້ນແນວນັ້ນ ເປັນຈັ່ງຊັ້ນຈັ່ງຊັ້ນ. 4 ຊົ່ວໂມງລະຫວ່າງກາງນີ້ໄດ້ບັນລຸຈຸຕູປະປາຕະຍານ ຮູ້ການເກີດການຕາຍຂອງສັດໄດ້. ຄືເພິ່ນມາເບິ່ງພວກເຮົາ ເຈົ້າຕາຍຈາກໃສມາ ຈັ່ງມາເກີດນີ້ ເພິ່ນຮູ້. ບັດເຈົ້າຕາຍຈາກນີ້ ເຈົ້າຊິໄປເກີດໃສຕໍ່ນີ້ກໍຮູ້ ບໍ່ແມ່ນຄາດກະ ຫຼື ເດົາ ຕ້ອງຮູ້ອີ່ຫຼີອໍຫຼໍ ຮູ້ຄັກຮູ້ແນ່. ບັດມາຮອດຂັ້ນສຸດທ້າຍນີ້ ໄດ້ບັນລຸອາສະວັກຂະຍະຍານ. ຍານປະເພດນີ້ເກີດຂຶ້ນລະ ຕັດກິເລດໄດ້ທັງໝົດ. ອະກຸສົນຈິດ 12 ເຈຕະສິກທີ່ປະກອບ 27 ນີ້ ກວາດລ້າງກ້ຽງ ອອກບໍ່ຍັງ ບໍ່ມີເສດ ບໍ່ມີເຫຼືອ ພໍດີແຈ້ງ. ຈາກຕົວນັ້ນມາແລ້ວກະຊິໄປບໍ່ເດີ ກະຍັງບໍ່ທັນໄປເດ້ ໃຊ້ເວລາພິຈາລະນາພູມທຳທີ່ໄດ້ຕັດສະຮູ້ຢູ່ນີ້ 49 ມື້. ເພິ່ນນັ່ງຢູ່ເຈັດບ່ອນ ຢູ່ກ້ອງກົກໂພຫັ້ນ 7 ມື້ ຂະຫຍາຍໄປບ່ອນຕ່າງໆອີກຫົກບ່ອນ ບ່ອນລະ 7 ມື້ ຈົນຮອດມື້ສຸດທ້າຍ ມື້ 49 ນີ້ ມາພິຈາລະນາສະພາບແນວຄິດຂອງຄົນໃນສັງຄົມ ອາຍຸໄຂຫຼຸດລົງມາຢູ່ 100 ປີນີ້ ເຫັນວ່າທຳທີ່ເພິ່ນໄດ້ຕັດສະຮູ້ນີ້ ເອົາໄປເທດໃຫ້ຟັງນີ້ ຄົນຊິເຂົ້າໃຈຍາກ ຊິບໍ່ໄດ້ບັນລຸ. ເພາະວ່າກິເລດໜາປັນຍາຍາກ. ພະທຳທີ່ໄດ້ຕັດສະຮູ້ ມັນເວົ້າເຖິງຮູບປະທຳ ນາມະທຳ ເວົ້າເຖິງຂໍ້ວັດປະຕິບັດ. ເວລາປະຕິບັດໂຕນີ້ລະ ໃຊ້ອົງມັກແປດນີ້ເປັນທາງເນາະ ເປັນທາງດຳເນີນ ເຂົ້າໄປຄົ້ນຄວ້າພິຈາລະນາອະລິຍະສັດສີ່ ຢູ່ໃນຫັ້ນ ຈັ່ງຄ່ອຍໄດ້ບັນລຸເປັນສຳມາສຳພຸດທະ. ສະນັ້ນເມື່ອເພິ່ນເກີດທໍ້ວ່າ ຄັນໄປເທດກໍຊິບໍ່ໄດ້ຫຼາຍ ຄົນຜູ້ຊິເຂົ້າໃຈນຳເຮົານີ້ມັນມີໜ້ອຍ. ຄວາມຄິດອັນນີ້ກໍເລີຍສະທ້ອນເມືອຫາສະຫະບໍດີພົມຢູ່ເທິງເທວະໂລກ. ໂທ້ ບໍ່ໄດ້ພະສົມມະນະໂຄດົມນີ້ວ່າຊັ້ນ ບຳເພັນບາລະມີມາເຫິງນານ ຈົນໄດ້ເປັນພະພຸດທະເຈົ້າແລ້ວ ລະເປົ້າໝາຍໃນການຮື້ສັດຂົນສັດອອກຈາກວັດຕະທຸກ ເຮັດໃດວ່າມາທໍ້ໃຈ ບໍ່ໄດ້ ເຮົາຕ້ອງໄປເຕືອນ ເຫາະລົງມາຈາກເທວະໂລກ ພົມມະໂລກ ມາປາກົດຢູ່ຕໍ່ໜ້າ ມາລົມໃຫ້ຟັງ. ຈາກລົມກັນແລ້ວ ເພິ່ນກໍວ່າ ເອົາ ດີ ທ່ານມາເຕືອນເຮົາ ເຮົາກໍຊິຕັ້ງໜ້າປະຕິບັດໜ້າທີ່ສຳມາສຳພຸດທະ. ຈັ່ງວ່າມັນມີປະເພນີ ຄັນຄູບາຊິເທດ ແລ້ວແມ່ນເອົາເລື່ອງຂອງຜູ້ນັ້ນມາອາລາທະນາ. ວ່າຈັ່ງໃດ ອາລາທະນາເທດ ອາຍາວ່າບໍ່ໄດ້ອີກ ບໍ່ຈື່. ຜູ້ໃດຈື່ ແມ່ຂາວຈື່ບໍ່? ອາລາທະນາເທດຫັ້ນນະ. ໂອ້ຍ ອັນໃດພໍຈູດໆ. ພົມມາຈະໂລກາທິປະຕິ ສະຫະປະຕິ ກັດອັນສະລີ ອັນທິວະລັງ ອາຍາຈາທະ ສັດຕິ ສະທັດຕາ ປະລະສັກກະຊາຕິກາ ເທເສຕຸ ທຳມັງ ອະນຸກຳປິມັງ ປະຊັງ ຫັ້ນເດ້. ພໍຜູ້ນັ້ນປາລົບປຸບ ກໍມາຄິດແລ້ວບັດນີ້ວ່າ ເອົາ ມາແຍກຄົນຢູ່ໃນສັງຄົມໂລກ ອາຍຸໄຂຫຼຸດລົງມາ 100 ປີນີ້ເປັນສາມປະເພດ ສາມ ຫຼື ສີ່ປະເພດ. ເພິ່ນທຽບຄືກັນກັບດອກບົວສີ່ເຫຼົ່າຫັ້ນເດ້. ປະເພດທີໜຶ່ງນີ້ ໄດ້ຟັງທຳເຮົາແຕ່ພຽງຫົວຂໍ້ ກໍສາມາດນຳໄປພິຈາລະນາ ນຳໄປລົງສູ່ພາກປະຕິບັດຕົວຈິງ ແລະ ໄດ້ບັນລຸ. ປະເພດທີສອງນີ້ ຍົກຫົວຂໍ້ຂຶ້ນມາແລ້ວ ລະອະທິບາຍຂະຫຍາຍຄວາມໜ້ອຍໜຶ່ງ ໝູ່ກໍເຂົ້າໃຈ ນຳໄປປະຕິບັດໄດ້ບັນລຸ. ປະເພດທີສາມນີ້ໄດ້ເວົ້າເຫິງແດ່ ເອົານິທານປະກອບ ເອົານິຍາຍມາປະກອບ ອົບຮົມບົ່ມເພາະແນວຄິດຈິດໃຈສາກ່ອນ ແລ້ວກໍຈັ່ງຄ່ອຍເອົາປະລະມັດລົງຕໍ່ ກໍໄດ້ບັນລຸເນາະ. ປະເພດສຸດທ້າຍນີ້ ປະທະປະລະມະນີ້ ປ່ອຍໄວ້ຫັ້ນແຫຼະ ຕາມບຸນຕາມກຳເຂົາ ວ່າຊັ້ນຊະ. ຟັງແລ້ວກໍຟັງໄປ ມີແຕ່ມ່ວນໄປຊື່ໆ ຊິເອົາມາພິຈາລະນານີ້ບໍ່ໄດ້ ຄືກັນກັບພວກເຮົານີ້ ປະທະປະລະມະເດີ. ຢ່າຊິວ່າເຈົ້າຂອງເກັ່ງ ຄັນເກັ່ງໄດ້ບັນລຸເປັນພະອະລິຍະແລ້ວ ປານນີ້ຫັ້ນນະ 2000 ປີ ພວກເຮົາອາດເກີດຈັກ ເອົາສົມມຸດວ່າ 100 ປີນີ້ກໍເກີດ 2000 ເທື່ອ ເກີດແລ້ວ ກໍໄດ້ພໍ້ພຸດທະສາສະໜາ ໄດ້ສຶກສາຮ່ຳຮຽນ ແຕ່ວ່າຊິເອົາມາປະຕິບັດໃຫ້ໄດ້ບັນລຸເປັນພະອະລິຍະຍັງບໍ່ໄດ້ເນາະ. ກໍຄືຊິເປັນແນວນັ້ນ ມັນຈັ່ງຄ້າງຢູ່ປານນີ້. ກໍເລີຍມາປາລົບວ່າຊິໄປເທດໃຜນໍ ຜູ້ເອົາໄຄແດ່. ຜ່ານໄປຕາມຄູອາຈານທີ່ເພິ່ນເຄີຍໄປຮຽນໄປຫຍັງນຳມາ ກໍບໍ່ຄັກ ເອົາໄຄແດ່. ແຕ່ທຳອິດຄິດພໍ້ອັນລືສີສອງຕົນເດ້ ຕອນກ່ອນຊິມາຫາກົກໂພນີ້ ລືສີສອງຕົນນີ້ ຕົນໜຶ່ງຢູ່ຟາກພູເຂົາຄວາຍກຳນີ້ ຕົນໜຶ່ງຢູ່ຟາກນັ້ນ ຄັນມາທຽບຢູ່ບ້ານເຮົາ. ອົງໜຶ່ງນີ້ຊື່ວ່າອຸທະກະດາບົດ ຈະເລີນສະມະຖະກຳມະຖານ ໄດ້ຮູບຊານສີ່ ອະຮູບຊານສາມ. ເພິ່ນກໍວ່າເພິ່ນໄດ້ບັນລຸໂມກຂະທຳແລ້ວ ກໍໄປຮຽນນຳບໍ່ເຫິງ ສຸດຫັ້ນແລ້ວກໍບໍ່ເຫັນວ່າຊິໄດ້ບັນລຸ. ແລ້ວລາວກໍຂໍໃຫ້ຢູ່ນຳເດ້ ຊ່ວຍກັນ ບັດມີລູກສິດລູກຫາມາກໍຊິໄດ້ຊ່ວຍກັນສອນ. ໂອ້ຍ ຂໍໄປກ່ອນວ່າຊັ້ນ ຂ້າມພູກ້ຳນີ້ໄປກ້ຳນັ້ນ ໄປຫາລືສີຕົນນັ້ນ ຮຽນເອົາແປັບດຽວ ປະຕິບັດກໍໄດ້ ກໍວ່າ ໂອ້ຍ ສຸດເທົ່ານີ້ ເບິດເທົ່ານີ້ແລ້ວ ວ່າຊັ້ນ. ບໍ່ແມ່ນ ວ່າຊັ້ນ ບໍ່ແມ່ນ ບໍ່ແມ່ນທາງເຖິງໂມກຂະທຳ. ອາຈານລືສີກໍຂໍໃຫ້ຢູ່ນຳບໍ່? ຂ້າພະເຈົ້າຕ້ອງໄປສະກ່ອນ ໄປຊອກຫາຈົນເມື່ອຂ້າພະເຈົ້າພໍ້ຍາມໃດ ຂ້າພະເຈົ້າຈັ່ງຊິກັບຄືນມາຫາ ວ່າແນວນັ້ນ. ກໍຈັ່ງວ່າອອກຈາກຫັ້ນມາ ຈັ່ງເລີຍມາຫາທາງບ້ານນາງສັດສຸດາ ມາທາງອຸລຸເວລາເສນານິຄົມ ໄດ້ມານັ່ງຢູ່ກ້ອງກົກໂພຕັດສະຮູ້. ເພິ່ນໄປຄິດຫາລືສີສອງຕົນຊິອອກໄປເທດນີ້ລະໂລດ. ອົງຜູ້ທີໜຶ່ງລະຕາຍມື້ວານນີ້ ຜູ້ທີສອງລະຕາຍມື້ເຊົ້ານີ້. ໂອ້ຍ ເສຍດາຍ ຂຶ້ນໄປເກີດພົມມະໂລກແລ້ວ. ກໍມາຄິດພໍ້ລືສີຫ້າຕົນທີ່ຕິດຕາມອຸປະຖາກ ເຂົາເຈົ້າລັກໜີຈາກເພິ່ນຕອນເພິ່ນກັບມາກິນເຂົ້ານີ້ເດ້. ແຕ່ກ່ອນກໍກາງຕໍ ກໍເດີນທາງຈາກພຸດທະຄະຍາ ໄລຍະທາງນີ້ກະເບິ່ງເດີ ຂ້ານ້ອຍນັ່ງຍົນຈາກພຸດທະຄະຍາໄປລົງພາລານະສີ ໃກ້ໆກັບປາຍສີປັດຕະນະນີ້ ຍົນໄອພົ່ນມັນຂຶ້ນແລ່ນເມືອພຸ້ນຫັ້ນ ປະມານ 30 ນາທີນະ. ຈາກພຸດທະຄະຍາໄປພາລານະສີ ມໍ່ໆກັບອັນມິຄະທາຍະວັນ. ຄັນໄລ່ເປັນໄລຍະທາງ ເອົາທຽບໃສ່ບ້ານເຮົານີ້ຊິສ່ຳໃດ ສ່ຳ ເພິ່ນກໍເລີຍອອກເດີນທາງຈາກພຸດທະຄະຍາ. ເພິ່ນນັ່ງຕັດສະຮູ້ຫັ້ນມື້ເດືອນ 6 ເພັງ ນັ່ງພິຈາລະນາທຳຕັ້ງແຕ່ມື້ແຮມຄ່ຳ 1 ໄປ ເດືອນ 6 ໄປ 49 ມື້ ກະໝາຍຄວາມວ່າເດືອນກັບ 9 ມື້ເນາະ. ແລະເດີນທາງຈາກຕົວນັ້ນໄປຫັ້ນ ໄປຮອດປາຍສີປັດຕະນະ ມັກລິກຂະທາຍະວັນ ພໍດີເດືອນ 8 ເດືອນ 8 ຂຶ້ນ 15 ຄ່ຳ. ລືສີຫ້າຕົນນີ້ ເວລາເຫັນເພິ່ນເດີນໄປ ເຂົາເຈົ້າກໍວ່າ ຫັ້ນເຫັນບໍ່ ວ່າຊັ້ນ ພະໂຄຕະມະນີ້ ສະແດງວ່າຕັ້ງແຕ່ເຮົາໜີຈາກມານີ້ ເພິ່ນບໍ່ສະດວກສະບາຍເດ້ ຊິມາຫາເຮົາ ອາໄສເຮົາ ໃຫ້ເຮົາອຸປະຖາກເບິ່ງແຍງ ເພາະເພິ່ນເຄີຍເປັນກະສັດ ເພິ່ນສະໜຸກສຸກສຳບາຍ. ຄັນເພິ່ນມານີ້ ເອົາຊິ ວ່າຊັ້ນ ຊິຕ້ອນຮັບແບບຄືແຕ່ເກົ່າແຕ່ກ່ອນ ອຸປະຖຳອຸປະຖາກຄືແຕ່ເກົ່າຫັ້ນບໍ່ເຮັດ. ມາມີແຕ່ວ່າເຮົາປູອາສະນະ ເພິ່ນຢາກນັ່ງໃຫ້ເພິ່ນນັ່ງ ບໍ່ເຊີນ. ນ້ຳລ້າງຕີນ ເອົາຕັກໃສ່ແອ່ງໄວ້ ເພິ່ນຢາກລ້າງ ເພິ່ນລ້າງເອງ ເຮົາບໍ່ໄປລ້າງໃຫ້. ນ້ຳສັນກໍຕັກໃສ່ນັ້ນໄວ້ ເພິ່ນຢາກສັນ ເຮົາກໍບໍ່ຍົກໄປໃຫ້. ບໍ່ເວົ້າ ບໍ່ຖາມ ບໍ່ປາກ ບໍ່ລົມນຳ ວ່າຊີ້ເດ້. ເຕືອນກັນໄວ້ທັງຫ້າທ່ານເພິ່ນນັ້ນເນາະ ສັນຍາກັນໄວ້ວ່າຊິບໍ່ຕ້ອນຮັບແຫຼະ. ຂອງເພິ່ນເຂົ້າໃຈວ່າມາ ຊິມາໃຫ້ເພິ່ນອຸປະຖຳເດ້ ຊິມາເຮັດຄືເກົ່ານີ້ບໍ່ເປັນ. ບັດເພິ່ນໄປຮອດອີ່ຫຼີແລ້ວ ຈັກມັນປ່ຽນແນວໃດແນວຄິດຈິດໃຈເຂົາເຈົ້າທັງຫ້າ ຜູ້ລຸກຂຶ້ນມາຮັບບາດ ຜູ້ລຸກມາຮັບຜ້າ ຜູ້ຊິໄປຕັກນ້ຳມາລ້າງຕີນເຊັດຕີນ ຜູ້ຕັກນ້ຳມາໃຫ້ສັນ ຜູ້ເຊີນໄປນັ່ງອາສະນະ. ຄວາມທີ່ເວົ້າກັນໄວ້ລືມເບິດ. ໄປຮອດປຸບ ເພິ່ນກໍຖາມຂ່າວສຸກສະບາຍດີສຸຄົນບໍ່ ແລ້ວກໍເບິດທຸກຄົນກໍຕອບເປັນສຽງດຽວກັນວ່າສະບາຍ ບໍ່ມີບັນຫາ. ເພິ່ນກໍເລີຍເວົ້າຖິ້ມທ້າຍວ່າ ບັດນີ້ເຮົາໄດ້ບັນລຸທຳແລ້ວເດ້ ວ່າຊັ້ນ. ໂກນທັນຍະລະຫູວິ່ງອອກ ໂກນຫູນີ້ໄຂກວ້າງ ວ່າຊັ້ນ. ຢູ່ນຳກັນມາ 5 ປີ ເຂົ້າປີທີ 6 ບໍ່ໄດ້ຍິນຄຳວ່າໄດ້ບັນລຸ. ມາທ່ຽວນີ້ໄດ້ບັນລຸ ຈັ່ງໃດກໍຕ້ອງໄດ້ ວ່າຊັ້ນເດ້. ເພິ່ນຄິດໃນໃຈ ເອົາຊັ້ນເຮົາມາຕັ້ງໃຈຟັງ ວ່າຊັ້ນ. ຕັ້ງໃຈແມ ນັ່ງຈົບໆ ເຮົາຊິເທດໃຫ້ຟັງ ວ່າຈັ່ງຊັ້ນໂລດ. ກໍບໍ່ໜ້າບໍ່ຫຼັງ ເພິ່ນກໍນັ່ງລົງ ກໍຂຶ້ນລະ ເອວະເມສຸຕັງ ໄປເລີຍແຫຼະ. ເອົາທຳມະຈັກມາເທດ ຢູ່ໃນທຳມະຈັກນີ້ກໍເທດເປັນສອງຍ້ອນ ຍ້ອນທຳອິດກໍຄ້າຍໆກັບວ່າ ແຈ້ງຂ່າວວ່າການປະຕິບັດສອງແບບທີ່ສັງຄົມເຂົາເຮັດຢູ່ໃນຍຸກນັ້ນນີ້ ບໍ່ແມ່ນເສັ້ນທາງ. ທໍລະມານຕົນໃຫ້ໄດ້ຮັບຄວາມລຳບາກກໍດີ, ບຳລຸງຕົນໃຫ້ໄດ້ຮັບຄວາມສຸກສະບາຍທາງກາມະຄຸນກໍດີ, ບໍ່ແມ່ນເສັ້ນທາງ. ຕ້ອງມາເຮັດຈັ່ງຊີ້ບັດນີ້. ເພິ່ນຈັ່ງເທດໃສ່ອົງມັກແປດ ເຫັນໄໝ? ສຳມາທິດຖິ ສຳມາສັງກັບປະ ຈົນຮອດສຳມາສະມາທິ ແລ້ວກໍກ້າວບັ້ນສຸດທ້າຍ ອົບຮົມບົ່ມເພາະໄປ ກໍຍົກເອົາຮູບນາມຂັນຫ້າຂຶ້ນມາແບ່ງເປັນ ອັນໃດເປັນທຸກ ອັນໃດເປັນສະມຸໄທ ອັນໃດເປັນມັກ ອັນໃດເປັນນິໂລດ ເລົ່າໃຫ້ຟັງ. ພໍຈົບທຳມະຈັກກັບປະວັດຕະນະສູດ ອັນຍາໂກນທັນຍາກັນ ອອກປາກໂລດ. ອັນຍາສີວັດຕະໂພໂກນທັນໂຍ. ໂອ້ຍ ຂ້າພະເຈົ້າເຫັນແລ້ວ ລາວວ່າ ຮູ້ແລ້ວບາດນີ້ ວ່າຊັ້ນນະ ຮູ້ແລ້ວ ຮູ້ແລ້ວ ວ່າຊັ້ນ. ແມ່ນຄືທ່ານວ່າ ພະພຸດທະເຈົ້າເພິ່ນຍັງເປັ່ງອຸທານອອກວ່າ ອັນຍາສີວັດຕະໂພໂກນທັນໂຍ ໂກນທັນຍະໄດ້ຮູ້ແລ້ວເນາະ. ຮູ້ຮູບນາມຂັນຫ້າ ຄືຄຳວ່າໄດ້ດວງຕາເຫັນທຳ ທຳມະຈັກຂຸງ ຢູ່ໃນຫັ້ນມີຄຳວ່າ ທຳມະຈັກຂຸງ ອຸທະປາທິປັນຍາ ອຸທະປາທິວິຊາ ອຸທະປາທິອາໂລໂກ ເນາະ ຢູ່ໃນທຳມະຈັກ. ປາກົດວ່າສັງຂະລັດຕະນະເກີດຢູ່ຫັ້ນ ເມື່ອເດືອນ 8 ຂຶ້ນ 15 ຄ່ຳເນາະ ແມ່ນພະອັນຍາໂກນທັນຍະນີ້ ໄດ້ເປັນພະສັງຂະລັດຕະນະອົງທຳອິດ ລະດັບພະໂສດາບັນ. ຢູ່ຕໍ່ມາກໍເທດອົບຮົມທຳອື່ນໆ ປະກິນນະກະທຳນີ້ ສູ່ເພິ່ນຟັງແຕ່ລະໄລຍະ ກໍຄ່ອຍໄດ້ບັນລຸ ຈົນໄດ້ບັນລຸເປັນພະອະລະຫັນທັງຫ້າ. ຈາກນັ້ນແລ້ວລະກະ ເພິ່ນກໍເຕືອນວ່າ ເອົາ ຊັ້ນພວກເຮົາແຕ່ນີ້ຕໍ່ໄປລະກະ ອອກເດີ ອອກໄປທ່ຽວເທດ ຄົນໃນສັງຄົມທີ່ບໍ່ຮູ້ຄືພວກເຮົານີ້ຍັງມີຫຼາຍ ເຂົາກໍຍັງຕ້ອງການ ແຕ່ລະອົງໄປທາງລະອົງ ໄປທ່ຽວເທດ ຜູ້ໃດຊິໄປບ້ານນາຊັບ ໄປບ້ານວິໄລ ໄປບ້ານນາຄາ ໄປບ້ານໜອງຄັນຄູ ລົງໄປບ້ານນາຊາຍເອີຍ ລົງໄປບ້ານແມ່ນຫຍັງທັງພີ້ ໄປແຍກກັນໄປ ບໍ່ໄປນຳກັນ ໄປລະໄປເທດສູ່ເຂົາຟັງ. ກໍພໍດີຊ່ວງໄລຍະທີ່ເພິ່ນຢູ່ ມໍ່ໆ ຫັ້ນ ກະລູກຊາຍເສດຖີຊື່ຍະສະ ລາວກໍມີບໍລິວານ ມີ ເອົາວ່ານັກຟ້ອນນັກລຳ ສາວຮັບໃຊ້ ເຖິງເປັນເມຍ ເຖິງເປັນອີ່ຫຍັງແຫຼະ ວ່າຊັ້ນຊະ ເຕັມວຸ່ນວາຍ. ລາວເບື່ອໜ່າຍຫຼາຍ ລາວກໍເລີຍໜີອອກມາກາງຄືນ ຍ່າງເຂົ້າປ່າມາ ເພິ່ນກຳລັງເດີນຈົງກົມ ຈົ່ມມາວ່າ ບ່ອນນີ້ວຸ່ນວາຍໜໍ ບ່ອນນີ້ຂັດຂ້ອງໜໍ. ເພິ່ນໄດ້ຍິນແນວນັ້ນ ເພິ່ນກໍວ່າ ມາພີ້ແມ້ ວ່າຊັ້ນ ບ່ອນນີ້ບໍ່ວຸ່ນວາຍ ບ່ອນນີ້ບໍ່ຂັດຂ້ອງ. ເຂົ້າໄປຫາໄປໄຫວ້ເພິ່ນ ແລ້ວກໍເພິ່ນກໍເທດອະນຸວຸດທິກະຖາໃຫ້ຟັງ ແລ້ວກໍໄດ້ດວງຕາເຫັນທຳ. ຕື່ນເຊົ້າຂຶ້ນມາ ພໍ່ແມ່ກັບເມຍເພິ່ນກໍນຳຫາ ສາຍໜຶ່ງມາພໍ້ຢູ່ພີ້ ຢູ່ປາຍສີພັນທະນະ ຊວນເມືອ ແລ້ວກໍນິມົນພະພຸດທະເຈົ້າເມືອໂຜດເອົາພໍ່ ເອົາແມ່ ເອົາເມຍ ເອົາບໍລິວານ ກໍໄດ້ເອົາເຂົ້າບວດ